ສຳລັບການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ ເຫັນໄດ້ວ່າເປັນການປະກອບສ່ວນໃນການພັດທະນາຊັບພະຍາກອນມະນຸດເນາະ, ໂດຍສະເພາະກໍຄືການສ້າງຜູ້ນຳຢູ່ໃນລະດັບຊຸມຊົນໂດຍເປັນຈິດອາສານັ້ນເນາະ, ເຊິ່ງວ່າແນ່ນອນວ່າມັນເປັນການເຊື່ອມໂຍງເນາະ, ເຮັດໃຫ້ຊາວບ້ານ ແລະກໍຂັ້ນເມືອງເນາະ ໄດ້ມີການປຶກສາຫາລື ມີການແລກປ່ຽນບົດຮຽນກັນຫຼາຍຂຶ້ນ ຕໍ່ປະເດັນທີ່ກ່ຽວຂ້ອງກັບບັນດາກົດໝາຍ. ແນ່ນອນວ່າມັນເປັນຕົວຜັກດັນເນາະ ໃຫ້ເກີດການຮຽນຮູ້ຢູ່ໃນຊຸມຊົນຫຼາຍຂຶ້ນ, ເນື່ອງຈາກວ່າອາສາສະໝັກແມ່ນມາຈາກລູກຫຼານຂອງພໍ່ແມ່ປະຊາຊົນນັ້ນເນາະ, ເຊິ່ງເຂົາເຈົ້າກໍໄດ້ເຫັນການປ່ຽນແປງຂອງລູກຫຼານຂອງເຂົາເຈົ້າໄປໃນທິດທາງທີ່ດີຂຶ້ນ. ອັນນີ້ຖືວ່າເປັນຄວາມສຳເລັດຂອງການຈັດຕັ້ງປະຕິບັດກິດຈະກຳຂອງພວກເຮົາ. ຫຼາຍໆບັນຫາເນາະ ອາດຈະເປັນບັນຫາບໍ່ໃຫຍ່ ນ້ອຍໆທີ່ເກີດຂຶ້ນຢູ່ໃນຊຸມຊົນ ກໍໄດ້ຮັບການແນະນຳທີ່ສອດຄ່ອງ ຫຼືວ່າການແນະແກ້ໄຂໂດຍຜ່ານການໄກ່ເກ່ຍຢູ່ໃນລະດັບຊຸມຊົນ ທີ່ເຮັດໃຫ້ບໍ່ບານປາຍຈົນໄປເຖິງການຮ້ອງຟ້ອງກັນຢູ່ໃນຕໍ່ສານນັ້ນ. ແລ້ວສິ່ງສຳຄັນທີ່ສຸດກໍຄື ມັນເປັນການສ້າງການມີສ່ວນຮ່ວມໃນການສ້າງຄວາມເຂົ້າໃຈຕໍ່ກັບກົດໝາຍນີ້ ລະຫວ່າງຂັ້ນເມືອງ, ຄູຝຶກທີ່ເປັນຜູ້ອຳນວຍຄວາມສະດວກຢູ່ໃນຂັ້ນເມືອງນັ້ນເນາະ, ເຊິ່ງປະກອບຈາກຫຼາກຫຼາຍຫ້ອງການຫັ້ນ, ເຂົາເຈົ້າໄດ້ມີການເຮັດວຽກຮ່ວມກັນໂດຍກົງກັບອາສາສະໝັກຢູ່ໃນຂັ້ນບ້ານເນາະ, ນັບແຕ່ການແລກປ່ຽນບົດຮຽນ, ການວາງແຜນ ແລະ ການເຜີຍແຜ່ຕົວຈິງຢູ່ໃນຂັ້ນບ້ານ. ອັນນີ້ຖືວ່າເປັນຈຸດສຳຄັນຫຼາຍ ແລະ ກໍເປັນປະສົບການໃໝ່ຂອງໂຄງການພວກເຮົາຄືກັນເນາະ ໃນການນຳໃຊ້ຮູບແບບວິທີການນີ້ໃນການເຜີຍແຜ່, ເຊິ່ງເຫັນໄດ້ວ່າທັງຂັ້ນເມືອງ ແລະ ກໍຂັ້ນບ້ານນີ້ ໄດ້ເອົາໃຈໃສ່ເນາະ, ຊຸກຍູ້ເຊິ່ງກັນແລະກັນ, ແລກປ່ຽນບົດຮຽນນຳກັນເນາະ, ແລະ ກະເປັນການຮັບປະກັນເຖິງຂໍ້ມູນທີ່ສົ່ງຕໍ່ໄປຫາຊາວບ້ານນັ້ນເນາະ ມີຄວາມຊັດເຈນ ແລະ ເປັນໄປຕາມນິຕິກຳກົດໝາຍທີ່ໄດ້ກຳນົດໄວ້. ອີງໃສ່ການຈັດຕັ້ງປະຕິບັດນັ້ນເນາະ ແລະ ກະເບິ່ງຕາມຫາງສຽງທີ່ມີໂອກາດໄດ້ລົງໄປຫາຊຸມຊົນແຕ່ລະບ້ານເນາະ, ພໍ່ແມ່ປະຊາຊົນແມ່ນດີໃຈຫຼາຍເນາະ ແລະ ກະຢາກສະເໜີຫັ້ນແຫຼະເນາະ ໃຫ້ມີການຈັດຕັ້ງປະຕິບັດກິດຈະກຳດັ່ງກ່າວນີ້ໄປຕື່ມ, ໂດຍສະເພາະກໍຄືການສືບຕໍ່ການມີກິດຈະກຳໃນການເຜີຍແຜ່ຂໍ້ມູນຂ່າວສານກ່ຽວກັບກົດໝາຍໃຫ້ພໍ່ແມ່ປະຊາຊົນໃນແຕ່ລະໄລຍະເນາະ, ເຖິງວ່າໃນອະນາຄົດອາດຈະບໍ່ມີໂຄງການກໍຕາມເນາະ, ກໍຖືວ່າເປັນໂຈດສຳຄັນຕໍ່ຜູ້ຈັດຕັ້ງປະຕິບັດໂຄງການຄືກັນເນາະ. ສະນັ້ນນີ້ ໃນອະນາຄົດອັນໃກ້ນີ້ ກໍຄິດວ່າເຮົາຊິເຮັດແນວໃດເນາະ ໃຫ້ການຈັດຕັ້ງຢູ່ໃນຂັ້ນບ້ານນີ້ເນາະ ສາມາດຖືວ່າຕິດຕາມ ຫຼືວ່າສາມາດຄຸ້ມຄອງວຽກງານຈິດອາສາໄດ້ເນາະ, ອັນນີ້ກໍຖືວ່າເປັນເປົ້າໝາຍໃນອະນາຄົດພວກເຮົາຄືກັນ, ເຊິ່ງວ່າອາດຈະມີການຝຶກອົບຮົມເນາະ ການຈັດການຈິດອາສານີ້ໃຫ້ກັບອົງການປົກຄອງຂັ້ນບ້ານ ແລະ ກໍລວມໄປເຖິງບັນດານິຕິກຳກ່ຽວຂ້ອງ ແລະ ກໍເວົ້າເລື່ອງພາລະບົດບາດຂອງວຽກງານອາສາເນາະ, ບໍ່ວ່າຈະເປັນຜູ້ອຳນວຍຄວາມສະດວກ, ຜູ້ໃຫ້ຄຳປຶກສາ ແລະ ກໍເຕັກນິກວິທີການທີ່ກ່ຽວຂ້ອງກັບການແກ້ໄຂບັນຫານັ້ນໃຫ້ແກ່ກຸ່ມເປົ້າໝາຍ ເພື່ອຮັບປະກັນວ່າໃນອະນາຄົດ ຖ້າວ່າມີການປ່ຽນແປງ, ມີການປັບປຸງຫັ້ນນະ, ຈະມີລຸ້ນຕໍ່ໆໄປຢູ່ໃນຊຸມຊົນເນາະ ໃນການປະຕິບັດກິດຈະກຳດັ່ງກ່າວ.